ແຕ່ວ່າຄືທາງນ້ອງຕຸກເດ້ ເພິ່ນເມືອນຳບໍ່? ບໍ່ ຢູ່. ນ້ອງຕຸກເພິ່ນເມືອນຳ ເພິ່ນບໍ່ໄດ້ເມືອນຳ. ເພິ່ນຢູ່ນີ້. ເພິ່ນຢູ່ ເພິ່ນຊິນອນຢູ່ນີ້ບໍ່ ຫຼືນອນພຸ້ນ? ເພິ່ນກໍນອນຢູ່ນີ້ແຫຼະ ເພິ່ນນອນກັບເພິ່ນເນາະ. ຢ້ານຊິເຂົ້າໃຈຜິດ ຄືໃນເພິ່ນເວົ້ານະວ່ານ້ອງແບບວ່າມີຫຍັງກັບຕຸກຫັ້ນນະ. ມັນບໍ່ມີສຳລັບ ນ້ອງວ່າແນວໃດຊະ? ນ້ອງວ່າແນວໃດ? ອະທິບາຍໃຫ້ FC ຟັງໃນເລື່ອງໂຕນີ້. ຄືເວົ້າແຫຼະ ເພາະວ່າເພິ່ນກໍແບບຄົບຫາກັບນ້ອງຂອງ ນ້ອງຊາຍຂອງນ້ອງນີ້. ນ້ອງຕຸກຫັ້ນໃດ໋. ແມ່ນ ບໍ່ແມ່ນວ່າຊິນອນແບບວ່າກັບຫ້ອງ ແບບຢູ່ເຮືອນສອງຕໍ່ສອງກັບນ້ອງນະ. ມັນບໍ່ມີບັນຫາເລື່ອງນັ້ນນະ ນ້ອງບໍ່ຄິດຢູ່ແລ້ວເລື່ອງນັ້ນນະ. ຄົບຫາກັບນ້ອງຊາຍເຈົ້າ. ຄືເຂົາຕ້າມັນເວົ້າວ່າເອົານ້ອງເມຍຕົວເອງ ເພິ່ນເວົ້ານະ. ບໍ່ແມ່ນແນວນັ້ນເນາະ. ບໍ່ແມ່ນແນວນັ້ນດອກ. ເພິ່ນເຂົ້າໃຈຜິດວ່າຊິມີຫຍັງນະ ມັນບໍ່ແມ່ນດອກ. ແຕ່ຄືບັດນີ້ນະ ທັງພໍ່ກັບແມ່ນ້ອງກະ ເພິ່ນກະຍອມບໍ່ ຍອມໃຫ້ເຂົາເຈົ້າສອງຄົນຄົບກັນ? ຜູ້ໃດ? ກັບນ້ອງຫັ້ນແຫຼະ. ນ້ອງຕຸກຫັ້ນນະ. ມັນຫ້າມບໍ່ໄດ້. ຫ້າມບໍ່ໄດ້ບໍ່? ແມ່ນ ເລື່ອງນີ້ມັນຫ້າມກັນບໍ່ໄດ້ເດ້. ຫ້າມບໍ່ໄດ້. ທາງພໍ່ຈ້ອຍເດ້ຊັ້ນ ພໍ່ຈ້ອຍ? ພໍ່ຈ້ອຍເພິ່ນກໍເວົ້າກັນຮຽບຮ້ອຍ. ເພິ່ນກໍຮູ້ແລ້ວ. ແມ່ນ ກັບພໍ່ກັບຫຍັງເພິ່ນກໍຮູ້ແລ້ວ ກັບແບບວ່າກັບພໍ່ຂອງແຕກັບພໍ່ຂອງນ້ອງກໍໄດ້ເວົ້າກັນແລ້ວເລື່ອງນີ້ນະ. ຖ້າວ່າໃຫ້ໃຫຍ່ໃຫ້ຫຍັງຂຶ້ນກວ່ານີ້ ຍັງຊິຂໍຊິຫຍັງ ເວົ້າກັບພໍ່ຮຽບຮ້ອຍແລ້ວ ເວົ້າກັບພໍ່ຈ້ອຍນະ. ເພິ່ນຍັງນ້ອຍຢູ່. ແມ່ນ ແຕ່ວ່າເພິ່ນ ມັນຄືວ່າຖ້າເຮົາຫ້າມບໍ່ໄດ້ ມັນກໍເຮັດໄດ້ເນາະ ໃຫ້ໃສ່ໂສ້ໄວ້ບໍ່ ມັນບໍ່ແມ່ນແນວ. ນ້ອງຫຍັງກໍ ຜູ້ຊາຍກໍ? ໄຊ. ນ້ອງໄຊເນາະ. ອ້າຍກໍໜ້າເຄີຍເຫັນ. ແມ່ນໆ ເຄີຍສຳພາດເພິ່ນຢູ່. ໜ້າຕາຄືໆນ້ອງ. ບໍ່ແມ່ນເທື່ອຜູ້ນ້ອຍນັ້ນຫວາ? ບໍ່ແມ່ນ ຜູ້ເສີດແນ່. ບໍ່ໄດ້ກໍຄົນໃນຢາກອອກ ຄົນນອກຢາກເຂົ້າ. ໂດຍ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ທຸກໆທ່ານເນາະ. ພົບພໍ້ກັບບ່າວຈິດ ອຸທຸມພອນ ຄືເກົ່າອີກເຊັ່ນເຄີຍເດີ ພໍ່ແມ່ພີ່ນ້ອງເດີ. ມື້ນີ້ວັນນີ້ເນາະ ທາງບ່າວຈິດເອງໄດ້ເຂົ້າມາຫາທາງນ້ອງໄດເພິ່ນອີກເນາະ. ມີແຕ່ວ່າດຽວຊິເຂົ້າໄປໃຫ້ກຳລັງໃຈກັບນ້ອງເພິ່ນເນາະ FC ເອີຍ. ຄືເລື່ອງທີ່ FC ຮູ້ທີ່ຜ່ານມາຫັ້ນແຫຼະ ກະຈາກທີ່ເຫັນຄລິບເນາະ ທາງທີມງານເນາະ ກໍບໍ່ຢາກໃຫ້ມັນເກີດຂຶ້ນກັບທາງຄອບຄົວທີ່ວ່າທາງໄທເຮົາເອງເນາະ ໄດ້ຮັບໜ້າທີ່ເປັນສະພານບຸນນັ້ນແຫຼະ ພີ່ນ້ອງເອີຍ. ຄືໃນເລື່ອງຂອງທາງນ້ອງໄດນີ້ເນາະ ບ່າວຈິດເອງກະຖືວ່າຫຼາຍຄັ້ງຫຼາຍຄາວຢູ່ເນາະ ທີ່ວ່າເຄີຍຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນ ຖືວ່າກໍຫຼາຍພໍສົມຄວນຢູ່ຫັ້ນແຫຼະ ພີ່ນ້ອງເອີຍ. ແຕ່ວ່າເນາະ ກໍອາດຊິບໍ່ສ່ຳທາງທີມງານໃຫຍ່ເພິ່ນເນາະ ທີ່ວ່າສ້າງບ້ານແປງເຮືອນ ຊື້ທີ່ຊື້ທາງ ແຕ່ວ່າເຮົາກໍເອົາສົມຕາມກຳລັງເຮົາຫັ້ນນະ ພີ່ນ້ອງເອີຍ. ໃນເມື່ອເນາະ ຄອບຄົວນ້ອງເພິ່ນເປັນແນວນີ້ ທາງທີ່ຈິງກໍບໍ່ຢາກໃຫ້ເຂົາເຈົ້າເລີກລາກັນນັ້ນແຫຼະ ພີ່ນ້ອງເອີຍເນາະ. ຢາກໃຫ້ເຂົາເຈົ້າສ້າງສາໄປນຳກັນເນາະ ແຕ່ວ່າມັນກະເບິດຄວາມສາມາດ ຈັກແຫຼະ ເວົ້າບໍ່ຊ່າງເນາະ ອາດຈະມີເລື່ອງປາຕິຫານ ຫຼືວ່າອະນາຄົດພາຍພາກໜ້າ ເຮົາກໍບໍ່ຈັກເປັນຈັ່ງໃດ ກະອັນນີ້ເຮົາກະເວົ້າບໍ່ໄດ້ໃນເລື່ອງອະນາຄົດ. ແຕ່ວ່າສຳລັບປັດຈຸບັນນີ້ກະຄືເຮົາເຫັນຫັ້ນແຫຼະ ວ່າເຂົາເຈົ້າໄດ້ຕົກລົງກັນແລ້ວ ເລື່ອງໃນອະນາຄົດຊິເປັນຈັ່ງໃດກະເອົາເນາະ ລໍລຸ້ນລໍຊົມຟັງໄປນຳກັນເດີ ພໍ່ແມ່ພີ່ນ້ອງ. ໄປຊັ້ນ ດຽວຊິເຂົ້າໄປຖາມໄຖ່ໃຫ້ກັບທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງ FC ເພິ່ນກໍຄອມເມັນກັນເຂົ້າມາເນາະ ທັງເປັນສາຍບຸນ ທັງເປັນສາຍເຄຍເນາະ ບ່າວຈິດເອີຍ ວ່າຊັ້ນ. ກະເບິດທຸກຢ່າງພີ່ນ້ອງເນາະ ເຮັດຈັ່ງໃດຊັ້ນເນາະ ເຄຍໃຫ້ສຳເລັດບໍ່ ມັນບໍ່ສຳເລັດກະ ໂອ້ຍ ພີ່ນ້ອງເນາະ ກະອຸກໃຈນຳຢູ່ຫັ້ນນະ. ຈິງໆກໍຢາກໃຫ້ສຳເລັດນັ້ນແຫຼະ ແຕ່ວ່າມັນຂຶ້ນຢູ່ກັບຄົນສອງຄົນເຂົາເນາະ ເຮົາຊິຊຸກຍູ້ສ່ຳໃດກະຄືເກົ່າແບບນີ້ຫັ້ນນະ ພີ່ນ້ອງເອີຍ. ເອົາ ມີແຕ່ວ່າສຳລັບຄລິບນີ້ກະລໍເບິ່ງໄປ ໃນເລື່ອງຂອງທາງນ້ອງໄລກັບນ້ອງແຕ ຊິເປັນຈັ່ງໃດຕໍ່ກັນແຫຼະ ພີ່ນ້ອງເອີຍເນາະ. ໄປ ເອົາ ພໍ່ແມ່ພີ່ນ້ອງເອີຍເນາະ ມາເນາະ ກາບທັກທາຍສະບາຍດີອີກເທື່ອພີ່ນ້ອງເອີຍ ມາເດີ ມາເດີພີ່ນ້ອງ FC ໂອ້ຍເນາະ ງຽບເຫງົາເດ້ບາດນີ້ ກໍຊິບໍ່ຄືເກົ່າຄືເດີມເດ້ພີ່ນ້ອງເອີຍ ບາດນີ້ໄດ໋ເນາະ ໃນເມື່ອມັນເປັນແນວນີ້ແຫຼະ ບໍ່ຄືເກົ່າຄືເດີມ ມັນກະງຽບໆເຫງົາໆ ກະຄືເວົ້າແດ່ແຫຼະ ຄືເພິ່ນວ່າເນາະ ໃນເມື່ອຕັດສິນໃຈແບບນີ້ແລ້ວກະຢູ່ຄົນດຽວໃຫ້ຊິນເນາະ ຈາກທີ່ວ່າບຸນວັນ ບຸນວັນ ບຸນວັນ ກະຊິບໍ່ຄືເກົ່າປານໃດ ບາດນີ້ກະ ເອົາ ນ້ອງສະບາຍດີ ສະບາຍດີ ມາ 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 ສະບາຍດີເດີ. ນີ້ ບໍ່ຄຳ ບໍ່ວ່ານັ່ງ ບໍ່ນັ່ງ ອັນນີ້ກໍໄດ້. ໂອ້ຍ ເອີຍ ເສຍໃຈບໍ່? ເສຍໃຈຢູ່. ກໍເສຍໃຈຢູ່ເນາະ. ຈົບແລ້ວ. ແມ່ນ. ຄັກແນ່ແລ້ວເນາະ. ໂດຍ. ຕັດຂາດກັນຄັກແນ່. ໂດຍ. ມື້ເຊົ້ານີ້ມີໃຜມາແດ່ເນາະ? ມີບຸນແລ້ວກໍ ບຸນ ວຽງ ວຽງ ບໍ່ຕ້າບໍ່ວຽງ. ພໍດີວ່າທາງນ້ອງແຕເພິ່ນມາຢູ່ນີ້ເລີຍມື້ເຊົ້ານີ້. ແມ່ນ. ມາກັບສາພໍ່ບໍ່? ໂດຍ ມາກັບເພື່ອນ. ມາພ້ອມກັບອ້າຍບຸນ. ແມ່ນ. ຄຸຍກັນຄັກແນ່ແລ້ວ. ໂດຍ. ມື້ວານນີ້ນະ ທາງນ້ອງເພິ່ນມາເນາະ ທາງນ້ອງເພິ່ນໂທຄຸຍກັນ. ແມ່ນ ນ້ອງໂທຫາເພິ່ນ ເພາະວ່າໃຫ້ມາ ບໍ່ ຢ່າງຄືເພິ່ນເວົ້າ ເພິ່ນຊິຢ້ານນ້ອງແບບ ມັນໃຈຮ້ອນຫຍັງແບບນີ້ນະ. ກໍເລີຍບໍ່ຕ້ອງຢ້ານດອກ ມີແຕ່ມາເວົ້າກັນ ຖ້າວ່າແນວໃດກໍ ເນາະ ເຮົາກະຄືເວົ້າແຫຼະ ຊິບໍ່ເວົ້າຫຍັງຫຼາຍເນາະ ເພາະວ່າທັງເຮົາເອງກະຄືຮູ້ກັນຫັ້ນແຫຼະເນາະ ວ່ານ້ອງໆເພິ່ນສອງຄົນກະໄດ້ຈົບເວລາກັນແລ້ວ ກະຈະເປັນຄລິບສຸດທ້າຍທີ່ວ່າເຮົາເວົ້າເຖິງລະຫວ່າງນ້ອງສອງຄົນເນາະ. ໂດຍ. ເພາະວ່າຄັນຊິເວົ້າມາຍົວະເຂົ້າກັນອີກ ຍົວະເຂົ້າກັນອີກ ບັດຢ້ານນ້ອງບໍ່ເວົ້ານຳນະ ບັດນີ້ມັນຈົບແລ້ວເນາະ. ແມ່ນແລ້ວເດ້ ເຮີ້ຍ ເນາະ ມີແຕ່ວ່າຊິເຮັດຈັ່ງໃດຕໍ່ບາດນີ້? ເອົາ ກໍຄືເວົ້າແຫຼະ ຖ້າ ຄືເວົ້າ ຖ້າວ່າເພິ່ນມີຜູ້ມັກຜູ້ຮັກກໍເອົາໂລດ. ແມ່ນບໍ່? ແມ່ນ ຖ້າວ່າແນວນັ້ນນະ ຖ້າວ່າທາງນ້ອງການເລື່ອງເຮືອນເລື່ອງຊານກໍແລ້ວແຕ່ຜູ້ໃຫຍ່ເພິ່ນເວົ້າຫັ້ນແຫຼະ. ແຕ່ວ່າໃນເລື່ອງເຮືອນເລື່ອງຊານນີ້ຄືມັນຍັງບໍ່ໄດ້ຈົບເນາະ. ແມ່ນ ແມ່ນ ເພາະວ່ານັ້ນ ຕ້ອງຖາມຜູ້ໃຫຍ່ເພິ່ນກ່ອນ. ຈົບແຕ່ນ້ອງສອງຄົນຊື່ໆ. ແມ່ນ. ແຕ່ວ່າຄືທາງນ້ອງຕຸກເດ້ ເພິ່ນເມືອນຳບໍ່? ບໍ່ ເພິ່ນຢູ່. ນ້ອງຕຸກເພິ່ນເມືອນຳ ເພິ່ນບໍ່ໄດ້ເມືອນຳ. ເພິ່ນຢູ່ນີ້. ເພິ່ນຢູ່ ເພິ່ນຊິນອນຢູ່ນີ້ບໍ່ ຢູ່ນອນພຸ້ນ? ເພິ່ນກໍນອນຢູ່ນີ້ແຫຼະ ເພິ່ນນອນກັບນ້ອງເພິ່ນນະ. ຢ້ານຊິເຂົ້າໃຈຜິດ ຄືໃນເພິ່ນເວົ້ານະວ່ານ້ອງແບບວ່າມີຫຍັງກັບຕຸກຫັ້ນນະ. ມັນບໍ່ມີສຳລັບ ນ້ອງວ່າແນວໃດ? ນ້ອງວ່າແນວໃດ? ອະທິບາຍໃຫ້ FC ຟັງໃນເລື່ອງຕົວນີ້. ຄືເວົ້ານຳແດ່ ເພາະວ່າເພິ່ນກໍແບບຄົບຫາກັບນ້ອງຂອງ ນ້ອງຊາຍຂອງນ້ອງນີ້. ນ້ອງຕຸກຫັ້ນໃດ໋. ແມ່ນ ບໍ່ແມ່ນວ່າຊິນອນແບບວ່າກັບຫ້ອງ ແບບຢູ່ເຮືອນສອງຕໍ່ສອງກັບນ້ອງນະ. ມັນບໍ່ມີບັນຫາເລື່ອງນັ້ນນະ ນ້ອງບໍ່ຄິດຢູ່ແລ້ວເລື່ອງນັ້ນນະ. ຄົບຫາກັບນ້ອງຊາຍເຈົ້າ. ຄືພໍ່ຕາມັນເວົ້າວ່າເອົານ້ອງເມຍຕົວເອງ ເພິ່ນເວົ້ານະ. ບໍ່ແມ່ນແນວນັ້ນເນາະ. ບໍ່ແມ່ນແນວນັ້ນດອກ. ເພິ່ນເຂົ້າໃຈຜິດວ່າຊິມີຫຍັງນະ ມັນບໍ່ແມ່ນດອກ. ແຕ່ຄືບັດນີ້ນະ ທັງພໍ່ກັບແມ່ນ້ອງກະ ເພິ່ນກະຍອມບໍ່ ຍອມໃຫ້ເຂົາເຈົ້າສອງຄົນຄົບກັນ? ຜູ້ໃດ? ກັບນ້ອງຫັ້ນແຫຼະ. ນ້ອງຕຸກຫັ້ນນະ. ມັນຫ້າມບໍ່ໄດ້. ຫ້າມບໍ່ໄດ້ບໍ່? ແມ່ນ ເລື່ອງນີ້ມັນຫ້າມກັນບໍ່ໄດ້ເດ້. ຫ້າມບໍ່ໄດ້. ທັງພໍ່ຈ້ອຍເດ້ຊັ້ນ ພໍ່ຈ້ອຍ. ພໍ່ຈ້ອຍເພິ່ນກໍເວົ້າກັນແລ້ວ. ເພິ່ນກໍຮູ້ແລ້ວ. ແມ່ນ ກັບພໍ່ກັບຫຍັງເພິ່ນກໍຮູ້ແລ້ວ ກັບແບບວ່າກັບພໍ່ຂອງແຕກັບພໍ່ຂອງນ້ອງກໍໄດ້ເວົ້າກັນແລ້ວເລື່ອງນີ້ນະ. ຖ້າວ່າໃຫ້ໃຫຍ່ໃຫ້ຫຍັງຂຶ້ນກວ່ານີ້ ມັນຊິຂໍຊິຫຍັງ ເວົ້າກັບພໍ່ຮຽບຮ້ອຍແລ້ວ ເວົ້າກັບພໍ່ຈ້ອຍນະ. ເພິ່ນຍັງນ້ອຍຢູ່. ແມ່ນ ແຕ່ວ່າເພິ່ນ ມັນຄືວ່າຖ້າເຮົາຫ້າມບໍ່ໄດ້ ມັນກໍເຮັດໄດ້ເນາະ ໃສ່ໂສ້ໄວ້ບໍ່ ມັນບໍ່ແມ່ນແນວ. ນ້ອງຫຍັງກໍ ຜູ້ຊາຍກໍ? ໄຊ. ນ້ອງໄຊເນາະ. ອ້າຍກໍໜ້າເຄີຍເຫັນ. ແມ່ນໆ ເຄີຍສຳພາດເພິ່ນຢູ່. ໜ້າຕາຄືໆນ້ອງ. ບໍ່ແມ່ນເທື່ອຜູ້ນ້ອຍນັ້ນນະວະ? ບໍ່ແມ່ນ ຜູ້ເສີດແນ່. ບໍ່ໄດ້ກໍຄົນໃນຢາກອອກ ຄົນນອກຢາກເຂົ້າເນາະ. ແຕ່ບັດນີ້ມັນເປັນເລື່ອງທີ່ແບບ ແປກທີ່ສຸດເນາະ ແປກທີ່ສຸດ ແລະກະບ້ານເຮົາບໍ່ຄ່ອຍໄດ້ພໍ້ແບບນີ້ເນາະ. ເພາະວ່າໜຶ່ງຄືເວົ້າແຫຼະ ເຮົາມັນມີບັນຫາກັບທາງອັນນີ້ແລ້ວເນາະ. ໂດຍ. ຕໍ່ໄປກະ ມັນກະຄືເກົ່າຫັ້ນນະເນາະ ມັນໄດ້ເຫັນໜ້າເຫັນຕາກັນຄືເກົ່າແມ່ນຢູ່ ກະມັນກະທຳໃຈກະອີກແບບໜຶ່ງໄດ໋ເນາະ. ກັບແຕ່ກໍເວົ້າກັນວ່າບໍ່ໃຫ້ຄຽດຊັງກັນນະ ມີແຕ່ວ່າຖ້າຢາກມາຫາຫຼິ້ນນຳນ້ອງນຳນຸ່ງກໍມາໄດ້. ຢາກໂທປຶກສາກັບນ້ອງກໍໂທໄດ້ ກໍບໍ່ໄດ້ວ່າຊິຄຽດຊັງກັນນະນະ. ຖ້າວ່າມັນໄປນຳກັນບໍ່ລອດ ຈັ່ງໃດກໍຊິບໍ່ລອດ ກໍຄືເວົ້າແຕ່ໃຜມັນ. ບໍ່ແມ່ນນະວ່າ ໂອ້ ເຈົ້າຢ່າມາຈັກເທື່ອເດີ ນີ້ບໍ່ມີດອກ. ບໍ່ແມ່ນເນາະ ມີ ແຕ່ວ່າ ຄືວ່າເບີຫຍັງກັນກໍຍັງໂທຫາກັນໄດ້ນະ. ຍັງຄືເກົ່າ. ໂດຍ ຄືເກົ່າ ມີແຕ່ບໍ່ມີເຟສມີຫຍັງກັນ ມີເບີໂທ ມີເບີໂທໄດ້ ເບີ ມາຢ້ຽມມາຢາມກັນຄືເກົ່າ. ໄດ້ ໄດ້ ໄດ້. ໂດຍ ເວົ້າກັບເພິ່ນຮຽບຮ້ອຍແລ້ວ ເລື່ອງນີ້ນະ. ຄຽດບໍ່ໄດ້ຊັງກັນ. ແບບວ່າສົມມຸດເຫັນແຕ່ໄປກັບຜູ້ອື່ນຜູ້ຫຍັງ ນ້ອງທີ່ໃຫ້ວ່າຢາກຮ້າຍຫຍັງກໍບໍ່ ບໍ່ລັດທາງ ບໍ່ລັດຫຍັງເລີຍເນາະ. ບໍ່ ບໍ່ ຖ້າວ່າຄືນ້ອງຄືກັນ ສົມມຸດວ່ານ້ອງມີຜູ້ມັກຮັກໃໝ່ໄປນຳກັນເນາະ ແຕ່ເຫັນກໍບໍ່ໃຫ້ວ່າຈັ່ງຊີ້ນະ. ເວົ້າກັນນັ້ນ ຄືນ້ອງຄືກັນ ຖ້າວ່າເຫັນຜູ້ບ່າວຜູ້ຫຍັງເພິ່ນຜູ້ໃໝ່ມາກໍເປັນຫຍັງກັນກໍຊິບໍ່ວ່າຫຍັງກັນ ຖ້າວ່າບໍ່ຢາກເວົ້ານຳກັນແລ້ວກໍຢ່າ ອັນນີ້ແຕ່ເວົ້າກັບນ້ອງຄືເກົ່າແຫຼະ. ກໍເວົ້າຮຽບຮ້ອຍແລ້ວຕົວນີ້. ອະທິບາຍໃຫ້ FC ຟັງໃນເລື່ອງວ່າ ຫຼືວ່ານ້ອງແຕໄປມີຜູ້ບ່າວໃໝ່ ກັບທາງນ້ອງໄດໄປມີຜູ້ສາວໃໝ່ແລ້ວ ແບບນີ້ນະ. ໂດຍ ເຈົ້າມີແລ້ວບໍ່ຕົວນີ້? ບໍ່ ບໍ່ມີເນາະ ບໍ່ ນີ້ໃຫ້ທາງນ້ອງໄດເພິ່ນອະທິບາຍ. ອັນນີ້ຄືວ່ານ້ອງເວົ້າສົມມຸດນະ ສົມມຸດວ່າໄປຫັ້ນມານີ້ ສົມມຸດຄືນ້ອງໄປດົງໝາກແງວຊີ້ ເຫັນແຕ່ຢູ່ກັບຜູ້ບ່າວໃໝ່ຈັ່ງຊີ້ ບໍ່ຄຽດບໍ່ຊັງກັນ ບໍ່ໃຫ້ຄຽດຊັງກັນ. ຄືນ້ອງຄືກັນ ສົມມຸດຜ່ານໄປຜ່ານມາເຫັນໄປກັບຜູ້ໃໝ່ກໍຍັງຄືກັນນະ. ມີແຕ່ວ່າແນວນັ້ນແຫຼະ. ເອົາເນາະ ເຮັດຈັ່ງໃດຊະ ໃນເມື່ອຄວາມຄິດຂອງທາງນ້ອງໆສອງຄົນຕົງກັນແລ້ວແມ່ນບໍ່? ໂດຍ ຕົງກັນແລ້ວເນາະ. ກະເຮົາເອງກະຈັກຊິເວົ້າ ຈັກຊິ ວ່າຈັ່ງໃດ ວ່າຈັ່ງໃດເນາະ. ໃນເມື່ອທີ່ວ່າທາງ ນ້ອງໆເພິ່ນຕັດສິນໃຈແລ້ວເດ້. ນ້ອງໆເພິ່ນຕັດສິນໃຈແລ້ວ ເພາະວ່າອັນນີ້ຄືເປັນຄວາມສະໝັກໃຈຂອງທາງນ້ອງໆທັງສອງຄົນເອງເນາະ. ໂດຍ ທີ່ຜ່ານມາຕັ້ງແຕ່ແລກ ທາງເຮົາເອງກະສຸດແຕ່ວ່າຊິຢາກໃຫ້ສອງຄົນເຂົາເຈົ້າຢູ່ນຳກັນ ແຕ່ວ່າມັນເປັນໄປບໍ່ໄດ້ເນາະ. ມັນເປັນໄປບໍ່ໄດ້. ຈັກແລ້ວຊິມີເລື່ອງມີລາວເກີດຂຶ້ນໃນອະນາຄົດ ເຮົາບໍ່ຈັກເນາະ. ແມ່ນເນາະ. ບໍ່ຈັກ ບໍ່ມີ ເວົ້າບໍ່ໄດ້ ເວົ້າບໍ່ໄດ້ເນາະ. ປະກັນໄປຫຼາຍວ່າຫຼາຍປີກັບເອົາກໍມີ. ບາງເທື່ອບາງທີວ່າ ເອີຍ ວ່າຊັ້ນ ເຈົ້າຍັງບໍ່ມີບໍ່ ຂ້ອຍກໍບໍ່ມີຄືກັນ. ແມ່ນ. ເວົ້າໃນເລື່ອງທີ່ມັນສົມມຸດເນາະ ສົມມຸດຊື່ໆ ພີ່ນ້ອງເອີຍ ເພາະວ່າເຮົາບໍ່ໄດ້ຄຽດບໍ່ໄດ້ຊັງເດ້ເນາະ. ບາງເທື່ອບາງທີໄປໄກກັນບັດຄິດເຫັນຄາວຢູ່ນຳກັນຫຼາຍພາຍຫຼາຍປີ ບັດ ຄິດເຖິງແລ້ວບັດນີ້ຕິ ອັນນັ້ນຊະ. ອັນນີ້ເຮົາເວົ້າເຜື່ອໄວ້ຊື່ໆເນາະ. ແຕ່ກໍບໍ່ໄດ້ວ່າໃຫ້ທາງນ້ອງເພິ່ນມາແບບໃໝ່ໆນີ້ດອກ ພີ່ນ້ອງເອີຍເນາະ. ແຕ່ໄຄແດ່ແລ້ວນ້ອງໄດເພິ່ນເນາະ ໄຄກວ່າມື້ວານນີ້ແລ້ວ ຄຳເວົ້າຄຳຈາໃຈເຢັນລົງແລ້ວນ້ອງເອີຍເນາະ. ມັນກໍເພາະວ່າເຮົາເວົ້າກັນຮຽບຮ້ອຍແລ້ວນະ. ໄປເຫັນເວົ້າຕໍ່ໜ້າກັນແລ້ວບັດນີ້ເນາະ. ຕະກີ້ຍັງວ່າ ຕະກີ້ຍັງວ່າບໍ່ໄດ້ເຫັນ ຕ່າງຄົນຕ່າງຢູ່ ຄົນລະຖິ່ນຄົນລະແດນ ມັນກໍຍັງອັນຢູ່. ໄຄກວ່າເວົ້າໄປເວົ້າມາ ເວົ້າໄປເວົ້າມາແດ່ເນາະ. ແມ່ນ ມັນກໍສົມມຸດວ່າ ມາຢູ່ເນາະ ແຕ່ເບິ່ງເພິ່ນກໍວ່າ ຊິບໍ່ແມ່ນ ເພິ່ນກໍຢາກຮ້າຍນ້ອງນີ້ນະ. ສົມມຸດວ່ານ້ອງເວົ້າວ່າແມ່ນ ແຕ່ວ່າ ໂອ້ຍ ບໍ່ແມ່ນໄດ໋ ອ້າຍໄລ່ຫາເວົ້າ ແຕ່ເຮົາເບິ່ງເຮົາກໍຊິວ່າ ໂອ້ຍ ມັນຊິຢາກຮ້າຍນີ້ນະ. ມີແຕ່ວ່າເຮົາເວົ້າຕໍ່ໜ້າກັນແບບນີ້ ນັ່ງເວົ້າກັນນີ້ກໍຈົບກວ່າ. ເຂົ້າໃຈໄວ ແມ່ນເນາະ ເຮົາເຂົ້າໃຈ. ເອີ ເນາະ ບາດນີ້ກໍໄດ້ເດີພີ່ນ້ອງເດີ ຈົບແລ້ວສຳລັບທາງນ້ອງໄລເນາະ ກັບນ້ອງອັນນ່າ ແຕ ແຕ. ສ່ວນວ່າທາງອ້າຍໆເພິ່ນ ສົມມຸດວ່າເພິ່ນມາ ເພິ່ນຊິວ່າຈັ່ງໃດນີ້ ກະເຮົາເອງກໍລໍຟັງໄປນຳກັນ. ແຕ່ວ່າໃນເລື່ອງເຮືອນເລື່ອງຊານນີ້ ລໍໃຜກ່ອນນ້ອງ ລໍໃຜ? ກໍຖາມຫຼາຍຄົນນັ້ນແຫຼະ ແລ້ວກໍບ່າວຕຽງກໍໂທຫາທາງຜູ້ໃຫຍ່ເພິ່ນແຫຼະ ວ່າແນວໃດ. ແຕ່ວ່າທາງອ້າຍຕຽງນີ້ເພິ່ນ ເຮົາຍັງບໍ່ໄດ້ເວົ້ານຳເພິ່ນ. ແມ່ນ ເພາະວ່ານ້ອງກໍຕິດຕໍ່ເພິ່ນກໍບໍ່ໄດ້ເດ້. ນ້ອງບໍ່ມີເຟສເພິ່ນນະ. ເພິ່ນຫາກຊິເຫັນຢູ່ໃນຄລິບນີ້ລະ ອາດຊິເວລາເພິ່ນເນາະ ຢູ່ເໜືອຢູ່ໃຕ້ບໍ ກໍຊິຢູ່ໃນປະມານນີ້ ເພາະວ່າຊ່ວງນີ້ບໍ່ຄ່ອຍເຫັນລາວຢູ່ບ້ານ ຢ້ານລາວໄປເໜືອບໍ ຫຼືວ່າຈັ່ງໃດເນາະ. ກໍລາວກໍຊິມາເວົ້າມາວ່າຫັ້ນແຫຼະ. ໂດຍ. ໄປ ຕົວນີ້ກະຟັງເບິ່ງວ່າທາງອ້າຍລາວຊິວ່າຈັ່ງໃດເນາະ ຕົວນີ້ເນາະ. ໂດຍ ໃນເລື່ອງເຮືອນເລື່ອງຊານ ແຕ່ວ່າມອບໃຫ້ທາງນ້ອງໄຊກັບນ້ອງຕຸກນອນຢູ່ນີ້. ແມ່ນ. ອໍ ເພາະວ່ານ້ອງກໍຍັງຢູ່ນີ້ຄືເກົ່າ ຢູ່ນີ້ຄືເກົ່າເນາະ. ໂດຍ ແຕ່ມັນກໍບໍ່ໄດ້ວ່າອັນໃດ ມັນບໍ່ໄດ້ ຄືວ່ານ້ອງມັນກໍບໍ່ມີບັນຫາຫຍັງລູກນະ. ແຕ່ວ່າມັນກໍປັບຄວາມເຂົ້າໃຈກັນແດ່ແຫຼະ. ເພິ່ນກໍວ່າໃຫ້ນ້ອງຢູ່ນີ້ ຖ້າຢາກຢູ່ນີ້ກໍຢູ່ ຖ້າມີບ່ອນຢູ່ໃໝ່ກໍຢູ່ ເພິ່ນບໍ່ໄດ້ວ່າຫຍັງນະ. ແຕ່ເພິ່ນກໍວ່ານັ້ນ ກັບນ້ອງຄືກັນ ຄັນຢາກມາກໍມາ ບໍ່ໄດ້ຫວງໄດ້ຫ້າມນະ. ໂອ້ ເນາະ ເອົາແບບງ່າຍໆເລີຍນີ້ເນາະ. ໂດຍ ບໍ່ໄດ້ວ່າທີ່ວ່າບໍ່ໃຫ້ເພິ່ນມາຈັ່ງຊີ້ນະ ມາ ມາໄດ້ ມາໂລດ ຖ້າຢາກມາ ບໍ່ໄດ້ວ່າຫຍັງ. ເອົາຊັ້ນພີ່ນ້ອງເອີຍ ໃນເລື່ອງຂອງທາງນ້ອງສອງຄົນເພິ່ນກໍໄດ້ຈົບແລ້ວ. ບັດນີ້ໃນເລື່ອງນ້ອງຕຸກນີ້ ເພິ່ນບອກວ່າໃຫ້ໃຫຍ່ກ່ອນຕິນ້ອງຕິ ຈັ່ງໄປຂໍໄປວ່າ. ມີແຕ່ແບບນັ້ນແຫຼະ ເພາະວ່າເພິ່ນຫາກັນ 14 ບໍ. ໂອ້ ຢູ່ຂອງອ້າຍ ຫາກຄືວ່າຫັ້ນແຫຼະເນາະ ໂຕນີ້ອ້າຍເອງກໍບໍ່ຈັກເດີພີ່ນ້ອງເດີເນາະ. ມີແຕ່ວ່າຢ້ານ FC ເພິ່ນຄິດວ່ານະ ຢ້ານມັນເປັນແບບເກົ່າ ຄືບໍ່ໄຫວ້ບໍ່ຂໍໂລດ ເປັນຫຍັງວ່າຊັ້ນເດ້ຫະ. ເຮັດໄດ້ອາຍຸນ້ອຍຢູ່ກໍຕາມແຕ່ວ່າຊັ້ນ ເຫັນບໍ່ມັນ ເຫັນບໍ່ມັນເປັນ ມັນກໍ ຖ້າວ່ານັ້ນມັນກໍຈຳເປັນເນາະ. ໂດຍ ຢ້ານມັນເປັນແບບຄືເຮົາເວົ້າບໍ່ໄດ້ເດີ ເວົ້າບໍ່ໄດ້ຊື່ ແມ່ນ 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 ນ້ອງກໍວ່າສຳລັບນ້ອງກໍຄືກັນ. ດຽວມັນຊິແບບວ່າ ເອົ້າ ຊິເອົາຜູ້ຫຼັກຜູ້ໃຫຍ່ມາເວົ້າແນວໃດ ນ້ອງຕຸກບໍ່ໄດ້ໄປ ໄຫວ້ໄປຂໍ ໄຫວ້ໄປຂໍແບບນີ້ນະ. ໂຕນີ້ມັນກໍຈົບແລ້ວສຳລັບນ້ອງ ແຕ່ວ່າເວົ້າສຳລັບເຂົາດອກເດີ. ໂດຍ ເວົ້າເຜື່ອໃນອະນາຄົດ ຢ້ານວ່າ FC ຄິດຄືກັນກັບບໍ່ຈິດຫັ້ນນະ. ມີແຕ່ປຶກສາກັນໃໝ່ເນາະ. ແຕ່ວ່າທາງນ້ອງຕຸກກັບທາງພໍ່ທາງແມ່ຢູ່ພຸ້ນລະຫວາ? ແມ່ນ. ດຽວຊິໄປຫຼິ້ນນຳລາວເນາະ. ແມ່ນ ດຽວຊິໄປຫຼິ້ນນຳລາວ. ແຕ່ວ່າໃນເລື່ອງມື້ນີ້ບໍ່ຈິດເອງກໍຄືວ່າແດ່ແຫຼະເນາະ ໄປພຸ້ນພີ່ນ້ອງເນາະ ບ້ານນ້ອງຖ້ວຍທອງ ທາງນັ້ນກໍເຄຍໃຈກັນຄືກັນນ້ອງເອີຍເນາະ. ເປັນແບບດຽວກັນ ຜົວເມຍຄືກັນນັ້ນກໍໄດ້ ສາມລາຍການເລີຍ ຈາກທີ່ເຫັນມານີ້ເນາະ. ເຮັດຈັ່ງໃດໃຫ້ມັນ ມັນເກີດຂຶ້ນແລ້ວນະ ມັນເກີດຂຶ້ນແລ້ວເດ້ ມັນບໍ່ຢາກໃຫ້ເກີດເນາະ. ແມ່ນ. ບໍ່ຢາກໃຫ້ເກີດ ມັນເປັນ ຖືວ່າຍັງມີຄວາມຄິດຫຍັງຕໍ່ບາດນີ້? ຈິດໃຈຕອນນີ້ເປັນຈັ່ງໃດ? ຮູ້ສຶກໂລ່ງໆ ແບບ ສະຫງົບສະຫງຽບນະ ແບບຈັ່ງເວັງຈັ່ງວ່າງບໍ່? ມັນກໍວ່າດີຂຶ້ນຢູ່ເນາະ. ໄຄກວ່າ ເພາະວ່າທັງນ້ອງສອງຄົນກໍຍັງເວົ້າຢູ່ເດ້ວ່າ ຖ້າຫາກວ່າດຶງໃສ່ກັນ ມັນຜືດ ຜູ້ນັ້ນກໍຜືດ ຜູ້ນີ້ກໍຜືດເນາະ. ຖ້າວ່າມີແຕ່ວ່າ ທາງນັ້ນກໍ ສົມມຸດວ່າ ໂອ້ ຂ້ອຍຢາກກັບໄປຫາລູກຫາຜົວຄືນ້ອງເນາະ ຢາກໄປຫາລູກຫາເມຍ ກໍມີແຕ່ວ່າ ຖ້າເວລາມັນກ່ອນນະ ຖ້າວ່າມີແບບນັ້ນນະ. ຖ້າມີບາດນັ້ນແຫຼະ ບໍ່ເຮັດຄືເກົ່າແລ້ວບາດນີ້. ແມ່ນ ຕ້ອງຂໍໂລດໄດ໋ບາດນີ້ໄດ໋ເດີ. ໂດຍ ມັນເປັນແນວໃໝ່ເດ້ບາດນີ້ເນາະ. ອັນນີ້ກໍເຮົາເອງເວົ້າກັນສອງຄົນດອກເນາະ. ນ້ອງແຕ່ເພິ່ນບໍ່ຈັກວ່າເພິ່ນຊິຄິດແນວໃດເນາະ. ແມ່ນ ເວົ້າບໍ່ຊ່າງ ລາງເທື່ອລາງທີເພິ່ນໄປມີຄົນໃໝ່ກໍເບິດໂອກາດເຮົາເນາະ. ແມ່ນ ແຕ່ວ່າເຮົາກໍບໍ່ໄດ້ເສຍໃຈ. ແມ່ນໆ ກໍບໍ່ເສຍໃຈນະ ໄດ້ຕັດສິນໃຈໄປແລ້ວເນາະ. ແມ່ນ ເພາະວ່າເຮົາກໍລົມກັນຮຽບຮ້ອຍແລ້ວ. ຖ້າມັນຊິໄປນຳກັນກໍຍັງບໍ່ລອດອີກ. ເນາະ ບັດນີ້ກໍຊິເຮັດວຽກຂອງຕົວເອງບາດນີ້. ແມ່ນ. ປົກກະຕິຈະເຮັດວຽກຫຍັງກໍ ດຽວນີ້ ຫວ່ານປຸຍ ຫວ່ານປຸຍ ໃສ່ປຸຍອ້ອຍ ໃສ່ປຸຍອ້ອຍບໍ່? ແຖວໆແບບນີ້ແຫຼະແມ່ນບໍ່? ໂດຍ ເພາະວ່າເຮົາກໍໃສ່ຖົງເຮົາແລ້ວກໍໄປພາຍນະ ເຂົ້າໄປຫວ່ານ ຫວ່ານ ຫວ່ານ. ເພິ່ນໃຫ້ນ້ອງວັນເທົ່າໃດກໍ? ເໝົາ ເໝົາ ເໝົາຈັກໄລ່ໜຶ່ງເທົ່າໃດ ລືມແລ້ວ ໃສ່ປຸຍ. ເດີພີ່ນ້ອງເດີ ບາດນີ້ເນາະ ທາງນ້ອງເພິ່ນເນາະ ເວົ້າຂໍອະນຸຍາດນຳ ຈາກຄົນທີ່ເຄີຍມີພາລະເນາະ ອັນນີ້ເຮົາເວົ້າແບບຕົງໆເລີຍພີ່ນ້ອງເນາະ ບາດນີ້ຊິບໍ່ມີພາລະເນາະ ຊິບໍ່ມີພາລະ ຊິຫາເງິນຫາຄຳມາໃສ່ຕົວເອງບາດນີ້. ບັດທີນີ້ເດີນ້ອງເດີເນາະ ຖ້າຫາກວ່ານ້ອງໄດ້ເງິນໄດ້ຄຳມາແລ້ວນີ້ ຄືນ້ອງຍັງອາຍຸຍັງໜຸ່ມນ້ອຍເນາະ ເງິນຄຳກຳແກ້ວມາແລ້ວ ນ້ອງພະຍາຍາມເອົາອົດອອມເກັບໃຫ້ມັນຢູ່ ເພາະວ່າໃນອະນາຄົດຕໍ່ໄປນະ ນ້ອງຕ້ອງໄດ້ໃຊ້ເງິນເນາະ ຕ້ອງໄດ້ໃຊ້ເງິນກ້ອນໂຕ ຊິເປັນເລື່ອງຫຍັງກໍຕາມແຕ່ເນາະ ຖ້າຫາກວ່າເຮົາຫາເງິນຫາຄຳມາແລ້ວນະ ເຮົາບໍ່ເກັບໄວ້ນະ ຢ້ານຊິຄິດເສຍດາຍນຳຫຼັງ. ກໍມີ FC ຫຼາຍທ່ານເພິ່ນກໍວ່າຢູ່ ຢ້ານທາງນ້ອງໄດເພິ່ນເຮັດໄປທາງແນວບໍ່ດີເດ້ ບໍ່ຈິດ ວ່າຊັ້ນ ໄປບວກນ້ອງເພິ່ນນຳແດ່ເດີ ວ່າຊັ້ນ. ຜູ້ຢູ່ແກ່ໃຈເນາະ ບໍ່ໄດ້ເຮັດລາວວ່າ ເລື່ອງເຫຼົ້າຢາ ໂອ້ ປາປີ້ງ ມີຢາສູບ ນ້ອງກໍບໍ່ ແຕ່ໃດມາແລ້ວນ້ອງ ຄືເຫັນຈ່ອຍແທ້ວ່າຊັ້ນ. ຈ່ອຍເຮັດວຽກເຮັດງານ ເຮັດວຽກໜັກແດ່ເນາະ ເຮັດວຽກໜັກແດ່ເນາະ ບໍ່ພຽງພໍແດ່ ແຕ່ກີ້ນ້ອງອ້ວນໄດ໋ແຕ່ກີ້. ແມ່ນ FC ກໍວ່າຢູ່. ແກ້ມຈົນເບັ່ງກັນ ແຕ່ກີ້ນະ ໄປຢູ່ມັນລຳບາກເດ້ ມັນໂດດ ຂຶ້ນຫຼາຍແດ່ ໂດຍ ມັນບໍ່ຂຶ້ນເລີຍ ແລ້ວມັນຈ່ອຍມີເລີຍ. ມີແຕ່ວ່າອັນນີ້ແຫຼະ ເລື່ອງແບບນັ້ນນະ ພະຍາຍາມເດີ ມັນເກີດຂຶ້ນກັບເຮົາ ຖ້າຫາກວ່າເກີດຂຶ້ນນີ້ ເງິນເຮົາຫາໄດ້ນີ້ຄືບໍ່ມີ ຕໍ່ໄປໃນອະນາຄົດເວົ້າບໍ່ຊ່າງເນາະ ອາດຊິເກັບເງິນເກັບຄຳໄດ້ເປັນທີ່ເປັນທາງຂອງຕົວເອງ ກໍຄືຊິສະບາຍໃຈກວ່ານີ້ອີກເນາະ ເພາະວ່າອັນນີ້ຄືບອກນ້ອງເພິ່ນໄວ້ພີ່ນ້ອງເນາະ ຢູ່ຄົນດຽວແຫຼະ ເກັບເງິນເກັບຄຳເອົາບັດນີ້ເດີເນາະ ເລື່ອງລູກເລື່ອງເມຍຕໍ່ໄປກໍ ເອົາ ບໍ່ຈັກເນາະ ມັນອາດຊິເກີດຂຶ້ນມານຳຕາມຫຼັງ ມີແຕ່ວ່າຕອນນີ້ກໍເກັບເງິນໄປກ່ອນ ບໍ່ຈິດເອງກໍບໍ່ໄດ້ແບບວ່າ ມັ່ງມີກວ່າທາງນ້ອງໄລດອກພີ່ນ້ອງເອີຍເນາະ ກໍແບບດຽວກັນນັ້ນແຫຼະ ສູ້ຄືກັນ ຫາເງິນຫາຄຳຄືກັນ ແຕ່ວ່າຫາໄປເນາະ ກໍເປັນໜີ້ເປັນສິນຄືກັນ ບໍ່ຈິດເອງກໍໄດ້ ແຕ່ວ່າກໍບອກກັນໄວ້ຫັ້ນແຫຼະເນາະ ຕັ້ງຈິດຕັ້ງໃຈກັນນີ້ແຫຼະ ຫາເງິນຫາຄຳ ເກັບເງິນເກັບຄຳ ລາງເທື່ອບາງທີເພິ່ນປະຕິບັດໄດ້ ເຮັດໄດ້ ບັດມີກວ່າບໍ່ຈິດອີກເນາະ ດຽວນີ້ມີກວ່າບໍ່ຈິດອີກ ກໍໄປຊິຮູ້ ລາງເທື່ອບາງທີກໍໄດ້ເນາະ ແຕ່ວ່າເຮົາກໍເວົ້າເຜື່ອໄວ້ເນາະ ເວົ້າເຜື່ອໄວ້ ມັນກໍເບິດເທົ່ານັ້ນແຫຼະ ໃນເລື່ອງທີ່ວ່າອ້າຍມາມື້ນີ້ກໍໄດ້ ໃນເມື່ອມັນຈົບໄປແລ້ວເນາະ ມັນຈົບໄປແລ້ວ ກໍຊິບໍ່ຝືນແລ້ວບາດນີ້ໄດ໋ ຊຸດກ່ອນນີ້ຍັງແບບປ້ອງໆໃສ່ກັນຢູ່ໄດ໋ ພີ່ນ້ອງເອີຍເນາະ ຊຸດກ່ອນນີ້ປ້ອງໆໃສ່ກັນຢູ່ ໃຫ້ຫ້ວຍໜ້າເຂົ້າຫາກັນ ແຕ່ວ່າປັດຈຸບັນນີ້ເຮົາມາກະມັນຢູ່ໃນແບບວ່າຕາມສະຖານະການມັນເນາະ ເຂົາເຈົ້າຍອມຕັດສິນໃຈແຍກທາງກັນເອງ ແລ້ວກະ ເອົ້າ ບໍ່ເວົ້າຫຍັງຫຼາຍເດ້ ມີແຕ່ແບບວ່າ ເອົ້າ ສຸດແລ້ວແຕ່ທັງນ້ອງທັງສອງ ຫາເງິນຫາຄຳໄດ້ ບັດນີ້ຕ່າງຄົນຕ່າງຫາເງິນຫາຄຳ ແນວໃດຊິມີ ຊິຮັ່ງຊິລວຍກະເຮັດເອົາເນາະ ເຮັດເອົາ ກະປັດຈຸບັນນີ້ກະຄືເຄີຍວ່າເນາະ ຖ້າຫາກວ່າຫາເງິນຢູ່ບ້ານເຮົາບໍ່ໄດ້ກະໄປໄທ ແຕ່ວ່າຊຸມື້ນີ້ເອົານຳບ້ານເຮົາກ່ອນ. ໂດຍ ແມ່ນ. ເອົານຳບ້ານເຮົາກ່ອນ ຍັງພໍມີແນວເຮັດຢູ່. ແມ່ນ. ຄືຍາມນີ້ສ່ວນມາກມັນຈະເປັນໃສ່ຢາ ໃສ່ປຸ໋ຍ ໃສ່ປຸ໋ຍ ແຕ່ຍາມແລ້ງ ຍາມແລ້ງກໍຕັດອ້ອຍ ປູກອ້ອຍ ຍາມເດືອນ 11 12 ກໍປູກອ້ອຍ. ງານນີ້ມີຂາດມື້ຢູ່ບໍ່ ງານນະ ອ້າຍຖາມ? ກະມີມື້ຂາດຢູ່ ສົມມຸດວ່າ ມື້ນີ້ມັນຍັງບໍ່ມີງານໃຫ້ໄປເດີ ສົມມຸດປຸ໋ຍເບິດອີ່ຫຍັງຊີ້ກະ ຫຼືວ່າຢາ ເບີກຢາບໍ່ໄດ້ ນີ້ກໍແມ່ນໄດ້ຢຸດ ຫຼືວ່າຝົນຕົກ. ເຄີຍຂາດເຫິງທີ່ສຸດ ເຄີຍຂາດຈັກມື້ນ້ອງ? ບໍ່ຮອດທິດ. ບໍ່ຮອດທິດບໍ່? ເພາະວ່າຖ້າວ່າມັນຊິຢາກຢຸດງານອີ່ຫຼີແມ່ນເດືອນ 9 ຫາເດືອນ 10. ມັນຄືວ່າຊັ້ນ? ຝົນເດ້ ມັນຢາກຍາກແດ່ ຊ່ວງໜ້າຝົນນະ. ສະແດງວ່າ 2 ເດືອນເລີຍ. ແມ່ນ ເຮົາກໍມີແຕ່ເຮັດຮົ້ວເຮັດຫຍັງໄປ ມັນກໍບໍ່ຄ່ອຍໄດ້ຫຼາຍປານໃດ. ເຮົາເຮັດຮົ້ວສວນອ້ອຍຫຍັງໄປນີ້ນະ. ເປັນຫຍັງຄືບໍ່ຈິດຄືຖາມແນວນັ້ນ? ຍ້ອນຢາກຖາມເບິ່ງວ່າ ນ້ອງເພິ່ນຊິຫາເງິນຫາຄຳແບບໃດຫັ້ນນະ. ຊິເກັບເງິນເກັບຄຳແບບໃດຫັ້ນນະ. ແຕ່ວ່າມັນກະຄືວ່າບັດເຂົາເຮັດ ເຂົາໃຫ້ເຈົ້າແຕ່ລະເທື່ອນີ້ ຄືປະເພດພວກຫວ່ານປຸ໋ຍນີ້ ເຂົາເຈົ້າເໝົາເລີຍເນາະ. ເໝົາ ເໝົາເທົ່າໃດກໍຫະ? ໄລ່ໜຶ່ງໃຫ້ 20 ພັນບໍ່ ຫຼື 30 ນີ້ແຫຼະ ນ້ອງກໍບໍ່ແນ່ໃຈໂຕນີ້. ໄລ່ໜຶ່ງກວ້າງເລີຍເນາະ. ຖ້າສີດຢາມັນກໍໄລ່ 80 ແບບນີ້. ກະຢາກອັນນັ້ນຢູ່ເດີເນາະ ເວົ້າຂໍອະນຸຍາດນຳ ກໍຢາກຖືກຢູ່ເດີ ພີ່ນ້ອງເດີ ເນາະ ມັນກໍບໍ່ງ່າຍເດ້ນີ້ເນາະ. ແມ່ນ. ໃນເລື່ອງຫາເງິນແບບນີ້ ພີ່ນ້ອງເອີຍ ຖ້າຫາກວ່າເຮົາອອກຈາກໂຕນີ້ແລ້ວ ໄປເຮັດວຽກເປັນລູກນ້ອງເຂົາຕາມຮ້ານອາຫານ ໄປ ຮ້ານຂາຍ ໃນເມືອງຢູ່ແຖວແບບສະຫວັນເຊໂນ ໄປແບບນີ້ເດ້ຊັ້ນ ນ້ອງຄິດວ່າເປັນຈັ່ງໃດ? ນ້ອງບໍ່ຄ່ອຍມັກງານ. ໂອ້ ບໍ່ຄ່ອຍຖະໜັດປານໃດ. ບໍ່. ຢາກໝຸ່ນໄປຕາມປ່າຕາມດອນເອົາດີກວ່າ. ແບບເຮັດແນວອື່ນດີກວ່າ. ນ້ອງເຄີຍໄປແລ້ວເທື່ອໜຶ່ງ ມັນແຮງໆ ມັນບໍ່ລອດ ນ້ອງບໍ່ມັກແບບນັ້ນ. ບໍ່ແລ້ວກໍຄືເຮົາເຄີຍສູ້ວຽກແບບຕາມລຳພັງໄປເນາະ. ເຮົາເຮັດວຽກເປັນລູກນ້ອງເຂົາແບບນັ້ນນີ້ ມັນຫຼາຍຄົນໄດ໋ເນາະ ພົບປະ ກັນຫຼາຍຄົນຫຼາຍແບບຫຼາຍປະເພດ. ອັນນີ້ເຮົາເຮັດເໝົາແບບຕາມໃຈເຮົາແດ່ ສົມມຸດເຮົາຢາກໄດ້ຫຼາຍເຮົາກໍເລັ່ງງານ ເວົ້າຖືກກັນກໍເລັ່ງ ຖ້າວ່າເຮົາເມື່ອຍເຮົາກໍຢາກເຊົາກໍເຊົານະ ມີແຕ່ວ່າອ້າຍນ້ອງຕົວເອງ ມັນກໍສະບາຍໃຈເຮົາແບບນັ້ນ ນ້ອງມັກງານແບບນັ້ນ ອິດສະຫຼະນະ ນ້ອງບໍ່ມັກແບບວ່າງານແບບວັນຫຍັງ ຫົວໜ້າບີບເຮົາແບບນັ້ນນະ. ໂອ້ ແມ່ນຫັ້ນແຫຼະ. ຖ້າວ່າເຮົາເຮັດແບບນີ້ ເຮົາຢາກໄດ້ຫຼາຍ ເຮົາກໍເຮັດເອົາ ເຮົາກໍສູ້ເອົາຫັ້ນນະ. ເພາະວ່າງານນີ້ມັນມີຕະຫຼອດຢູ່ແລ້ວເນາະ. ໂດຍ ມີຕະຫຼອດຢູ່ແລ້ວ ແຖວໆນີ້ໄດ໋ພີ່ນ້ອງເອີຍເນາະ. ເນາະ ເອົ້າ ຄືຊິປະມານໃດຊັ້ນນະ ຄືຊິປະມານນີ້ເດ້ນ້ອງເອີຍ. ມີຫຍັງຢາກຝາກເຖິງ FC ນຳແດ່ ທີ່ສຳລັບເລື່ອງລາວທີ່ມັນເກີດຂຶ້ນນ້ອງເອີຍ? ຝາກຂໍໂທດຂໍອະໄພເພິ່ນນຳ ບາງສິ່ງບາງຢ່າງເຮົາເຮັດ ນ້ອງເວົ້າຜິດເວົ້າຫຍັງມັນ ແມ່ນ ນັ້ນແຫຼະກະຂໍໂທດນຳ. ແມ່ນ ແຕ່ວ່ານັ້ນກະ ເພາະວ່າເຮົາກະ ມັນກະໃຊ້ອາລົມແດ່ ມັນກະນັ້ນແດ່ແຫຼະ ເຮົາກະຂໍໂທດຂໍອະໄພນຳຫັ້ນແຫຼະ. ແລ້ວກະເຮົາບໍ່ສາມາດທີ່ພາລູກພາເມຍ ພາຄອບພາຄົວໄປເຖິງ ຈຸດໝາຍ ຈຸດໝາຍເສັ້ນໄຊຊະເນາະ. ເພາະວ່າເນື່ອງຈາກວ່າມັນເກີດເລື່ອງລາວແບບນີ້ເກີດຂຶ້ນ ພີ່ນ້ອງເອີຍ ມັນຈັ່ງ ໄປບໍ່ຮອດ ໄປບໍ່ຮອດ ຈອດບໍ່ເຖິງເນາະ. ມີແຕ່ວ່າອາດຊິປ່ຽນ ຕ່າງຄົນຕ່າງໃຊ້ຊີວິດໃໝ່ເນາະ. ແມ່ນ ປ່ຽນໃໝ່ ບາງທີເພິ່ນວ່າ ສາຍແໜ້ນໃຜສາຍແໜ້ນມັນເນາະ. ມັນກະຄືວ່າແຫຼະພີ່ນ້ອງເອີຍເນາະ ມັນກະອາດຊິແມ່ນເນື້ອຄູ່ຂອງນ້ອງເພິ່ນທັງສອງ ເນື້ອຄູ່ຂອງນ້ອງທັງສອງເພິ່ນອາດຊິບໍ່ແມ່ນຄົນນີ້ເນາະ. ແມ່ນ ບາງເທື່ອນ້ອງແຕໄປຄົບກັບຜູ້ນັ້ນ ແລ້ວກະລວຍໄປນຳກັນ ນ້ອງໄລເນາະ ໄປຄົບກັບຜູ້ນັ້ນກະ ຮັ່ງມີເປັນດີໄປນຳກັນ ອາດຊິເປັນໄປໄດ້ເນາະ. ຈິດໜຶ່ງໃຈດຽວກັນ ພີ່ນ້ອງເອີຍເນາະ. ຄືອ້າຍຈິດເຈົ້ານີ້ແຫຼະຕິ. ວ່າຊິບໍ່ເວົ້າໄດ້ໃດ ວ່າຊິບໍ່ເວົ້າໄດ້ ເພິ່ນເວົ້າເອງນະເດີ. ມາຊະ ຄັນຊິເວົ້າ ອັນເພິ່ນ ອັນອອກປາກມາໄດ້ກະ ໂດຍ ຄືກັນກັບບ່າວນີ້ແຫຼະ. ເພາະວ່າ FC ເພິ່ນກະວ່າ ບໍ່ຈິດເນາະ ເຈົ້າບໍ່ເຄີຍປະເມຍບໍ່ ເຈົ້າຄືເວົ້າກັບອັນນ່ານ້ອງເພິ່ນແນວນີ້ແທ້ ອັນນ່າ ຄືເຄຍກັນເຂົ້າໃຈແບບນີ້ແທ້ ອັນນ່າ. ຍ້ອນວ່າເຄີຍແບບນີ້ແລ້ວ ພີ່ນ້ອງເອີຍເນາະ ຈຶ່ງເຂົ້າໃຈເດ້ ຈຶ່ງເຂົ້າໃຈ ຈຶ່ງພະຍາຍາມປັບໃຫ້ກັບນ້ອງເພິ່ນ. ແຕ່ກໍຮູ້ຢູ່ໃນເລື່ອງທີ່ວ່າ ຈິດໃຈນ້ອງເພິ່ນມັນເບິດຮັກກັນແລ້ວເນາະ. ແມ່ນ ທາງນັ້ນກໍເບິດຮັກ ທາງນີ້ກໍເບິດຮັກ. ຄັນຊິເອົາມາຫາກັນກະຝືນກັນຄືເກົ່າ ມັນກໍບໍ່ແຕກຕ່າງກັນກັບບໍ່ຈິດເນາະ. ມັນບໍ່ສະບາຍໃຈເນາະ. ມັນບໍ່ສະບາຍໃຈ ເຮັດຫຍັງກໍຄືຊິບໍ່ຖືກຕິ. ແມ່ນ ແມ່ນ ອັນນັ້ນແຫຼະ ຈັ່ງວ່າບໍ່ຈິດເອງກໍແມ່ນວ່າບໍ່ຈິດດີ ແຕ່ວ່າຕົວເອງເຄີຍຜ່ານປະສົບການມາແຫຼະ ກໍ ອາບນ້ຳຮ້ອນກ່ອນເບາະ. ກໍຖືວ່າອາບນ້ຳຮ້ອນກ່ອນນ້ອງ ເພິ່ນ ແມ່ນ ກ່ອນນ້ອງເພິ່ນອີກ ກໍໄດ້ວ່າ ມີຄຳເວົ້າຫຼາຍແດ່. ເພາະວ່າເຄີຍພໍ້ເຫດການແບບນີ້ມາ ອຸກໃຈແທ້ໆເນາະ. ອັນນີ້ຄືນ້ອງຍັງທຳມະດາ ເປັນຫຍັງຄືວ່າທຳມະດາ ເພາະວ່ານ້ອງບໍ່ໄດ້ມີໃບນ້ຳຕົກນ້ຳຕານມີຫຍັງເນາະ. ຖ້າຫາກວ່ານ້ອງໄປຈົດແບບນີ້ນີ້ ໂອ້ຍ ນ້ອງຈົບກັນສອງຄົນບໍ່ໄດ້. ນ້ອງຕ້ອງຜູ້ໃຫຍ່ ນ້ອງສອງຄົນບໍ່ປັບບໍ່ໄໝກັນກໍຕາມ ແຕ່ຜູ້ໃຫຍ່ເພິ່ນໄໝ ແມ່ນ ນ້ອງແຮ່ງຊິທຸກກວ່ານີ້ອີກ. ແມ່ນ ອັນນີ້ຄື ແມ່ນ ສາມີນາ. ເອົ້າ ແມ່ນ ກໍແມ່ນຫັ້ນແຫຼະເນາະ. ຂ້ອຍກໍຍັງວ່າແມ່ນຢູ່. ໂອ້ຍ FC ຊິເວົ້າບໍ່ຈິດເດ້ເນາະ ບາດນີ້ກໍ ນັ້ນແຫຼະພີ່ນ້ອງເອີຍ. ເປັນຫຍັງເນາະ ອະທິບາຍໃຫ້ນ້ອງເພິ່ນຟັງ ໃຫ້ສະບາຍໃຈຫັ້ນແຫຼະ ເນາະ. ນັ້ນແຫຼະ ຈັ່ງວ່າບໍ່ຈິດເອງກໍບໍ່ແມ່ນວ່າບໍ່ຈິດດີ ແຕ່ວ່າຕົວເອງກໍເຄີຍຜ່ານຈຸດນີ້ມາ. ແມ່ນ ບໍ່ຈິດເຊື່ອວ່າ FC ຫຼາຍໆຄົນກໍບໍ່ແມ່ນ ບໍ່ມີແຕ່ຄົນໜຶ່ງຄົນດຽວ ຄູ່ຊີວິດ ມັນຕ້ອງ ໂດຍ ປ່ຽນຄົນນັ້ນປ່ຽນຄົນນີ້ ຄົນນີ້ເນາະ ຮູ້ຈັກຈິດໃຈເຮົາເນາະ ແລະກະຊ່ອຍເຮົາເຮັດເຮົາຫາ ເຮົາຢູ່ແລ້ວເຮົາມີຄວາມສຸກແຫຼະ. ຄືບໍ່ຈິດກັບສາມີນານີ້ເດ້. ເອົ້າ ວ່າຊິຈົບແລ້ວ. ຢູ່ກັບກັນມີຄວາມສຸກຫຼາຍນີ້. ເວົ້າຊີ້ກ່ອນພີ່ນ້ອງເອີຍເນາະ. ເດີນ້ອງເດີ ເນາະ. ເອົາ ສູ້ໆ ສູ້ໆ ເປັນກຳລັງໃຈໃຫ້ ຕໍ່ໄປພາຍພາກໜ້າ ຂໍໃຫ້ນ້ອງ ເຈີຄົນທີ່ດີ ພົບພໍ້ແຕ່ສິ່ງດີໆເນາະ. ມີຫຍັງກໍຄ່ອຍຄິດຄ່ອຍທຳເນາະ. ອັນໃດທີ່ ບໍ່ດີ ເປັນເງິນເປັນຄຳເນາະ ໃຫ້ນ້ອງພ້າວກອບໂກຍເອົາເນາະ. ສູ້ເອົາ ອົດອອມເອົາເນາະ. ບອກດ້ວຍຄວາມຮັກແພງ ເພາະວ່າຊີວິດຂອງນ້ອງເພິ່ນກະເປັນອີກບຸກຄົນໜຶ່ງທີ່ສູ້ຊີວິດຄືກັນ ແຕ່ວ່າບໍ່ສຳເລັດ. ເນື່ອງຈາກວ່າຄື FC ທີ່ຜ່ານມາແຫຼະ ເຫັນຜ່ານມາແຫຼະ ມີແຕ່ວ່າສູ້ໆຫັ້ນແຫຼະ ສູ້ໆ ຮັກແພງຄືນ້ອງຄືນຸ່ງຄືເກົ່າ ຕໍ່ໄປພາຍພາກໜ້າ ທາງອ້າຍຕຽງເພິ່ນຊິວ່າຈັ່ງໃດ ກໍເຮົາເອງລໍຟັງໄປນຳກັນພີ່ນ້ອງເນາະ. ບໍ່ຈິດເອງກໍຊິລໍຟັງເບິ່ງໄປ ເພາະວ່າຄືບໍ່ຈິດວ່າແຫຼະ ມັນບໍ່ສຸດນຳບໍ່ຈິດເນາະ. ແມ່ນ ເອື້ອຍບຸນເພິ່ນກໍຄືເບິດຄວາມສາມາດລາວຄືກັນ ລາວກໍສຸດແຕ່ປ້ອງຊິວ່າ ແຕ່ວ່າບໍ່ຜ່ານຄືກັນ. ນັ້ນແຫຼະ ໄປ ມື້ໜ້າອ້າຍຊິມາໃໝ່ ຄັນວ່າມີໂອກາດ. ໂດຍ ມີແຕ່ວ່າປັດຈຸບັນນີ້ໃຫ້ນ້ອງຫາເງິນຫາຄຳເນາະ ບາດນີ້ເນາະ. ໂດຍ ໂອເຄ ຕັ້ງອົກຕັ້ງໃຈເນາະ. ສູ້ໆ ສູ້ໆ ນ້ອງເອີຍ. ໂອ້ຍເນາະ ນັ້ນແລ້ວ ພີ່ນ້ອງ FC ເອີຍ ກະຊິປະມານນີ້ແຫຼະ ທາງບໍ່ຈິດເອງກໍໄດ້ຊິໄດ້ຈົບຄລິບກ່ອນ. ມີແຕ່ວ່າຈັ່ງໃດຈັ່ງໃດເດີພີ່ນ້ອງເດີເນາະ ຜິດພາດປະການໃດກໍກາບຂໍໂທດຂໍອະໄພ FC ຫຼາຍໆ. ສູ້ໆ ສູ້ໆ ເນາະ FC ເອີຍ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍ.